ສະບາຍດີທຸກຄົນ, ມື້ນີ້ເຮົາຈະມາພາໄປກິນເຂົ້າເຊົ້າຢູ່ຫຼວງພະບາງ ໃນມື້ທີ່ຝົນຕົກເນາະ ວ່າຈະເປັນຈັ່ງໃດ. ງຶດນະທຸກຄົນ, ຢູ່ມາໝົດຄືນບໍ່ຕົກ, ກຳລັງຈະອອກໄປກິນເຂົ້າປຸບ ຝົນຕົກປັບ. ອັນນີ້ກະເຮົາຟ້າວແລ່ນໄປລົດກ່ອນເນາະ, ກະຄືຄັນຮົ່ມກໍຊອກບໍ່ເຫັນ, ຫິວເຂົ້າກະຫິວເຂົ້າ. ໂອເຄ ຕອນນີ້ເຮົາກໍມາຮອດລົດແລ້ວເນາະ, ຂຶ້ນລົດກັນເລີຍຈ້າ. ຮອດລົດແລ້ວເນາະທຸກຄົນ, ແລະຝົນກໍແຮງຢູ່ໃດ໋, ບໍ່ແມ່ນວ່າບໍ່ແຮງກໍ. ໄປ ໄປກັນເລີຍ. ລະຫວ່າງທາງໄປເນາະ ທອມຈະໃຫ້ທຸກຄົນໄດ້ເບິ່ງເຖິງອັນບັນຍາກາດຂອງຫຼວງພະບາງໃນມື້ທີ່ຟ້າຄຶ້ມຝົນຕົກ ວ່າມັນຈະເປັນຈັ່ງໃດ. ສຳລັບທອມນະ ທອມຮູ້ສຶກວ່າມັນໂອເຄໃດ໋, ມັນແບບ ມັນຈະເປັນອີກຟີລໜຶ່ງທີ່ແບບວ່າຮູ້ສຶກອົບອຸ່ນ ຮູ້ສຶກແມ່ນຫຍັງຊີ້ນະ. ແລະຂີ່ລົດມາແປັບດຽວເຮົາກໍມາຮອດຮ້ານເຂົາເຈົ້າແລ້ວເນາະ. ມື້ນີ້ທອມເລືອກກິນເປັນເຂົ້າຊອຍຕອນເຊົ້າເດີ, ໃຫ້ເບິ່ງບັນຍາກາດຮ້ານຂອງເຂົາເຈົ້າເລີຍ. ເອົາເຂົ້າຊອຍຖ້ວຍໜຶ່ງ. ໂດຍ ແມ່ນ ເອົາເຂົ້າຊອຍຖ້ວຍໜຶ່ງ. ຫຼັງຈາກທີ່ເຮົາສັ່ງແລ້ວ ເຮົາກໍມານັ່ງຖ້າເນາະ, ມາເຊັກເບິ່ງຕົວເອງກ່ອນວ່າ ຜົມປຽກຫຼາຍບໍ່ ຫຼືວ່າແມ່ນຫຍັງຈັ່ງຊີ້ຊີ້ນະ. ແລ້ວກໍສັ່ງໄປກໍບໍ່ໄດ້ດົນເດີທຸກຄົນ, ນາທີໜຶ່ງ 2 ນາທີ ເຂົາເຈົ້າກໍເອົາເຂົ້າຊອຍມາສົ່ງໃຫ້ແລ້ວ. ເບິ່ງແມ ເປັນຕາກິນແຮງ, ເຮົາກໍບໍ່ລໍຖ້າເນາະ, ເອົາໂທລະສັບຂຶ້ນມາຖ່າຍຮູບກ່ອນ. ບໍ່ວ່າຈະເຮັດຫຍັງກະຢ່າເນາະ, ເຮົາຈະຕ້ອງຖ່າຍຮູບກ່ອນອັນດັບແລກ ກ່ອນທີ່ຈະກິນ, ເຖິງຈະຫິວເຂົ້າສ່ຳໃດກໍຕາມ. ມາ ເຮົາກໍມາເລີ່ມປຸງກັນເລີຍ. ອັນດັບແລກກໍຄືເຮົາຈະໃສ່ນ້ຳຕານເນາະ, ຈະເປັນນ້ຳຕານຊາຍ. ທອມເປັນຄົນທີ່ມັກກິນຫວານນະ, ແລ້ວກໍເຂົາເຈົ້າຈະມີຜັກດອງໃຫ້ນຳທຸກຄົນ, ມັນແຊບກໍຜັກດອງນີ້ນະ, ແຊບໆ. ແລ້ວກໍເຂົາເຈົ້າຍັງຈະເສີບເປັນນ້ຳຂີງໃຫ້ອີກ, ກໍຄືບໍລິການດີແຮງ. ແລ້ວກໍຕໍ່ມາເຮົາກໍຈະໃສ່ເປັນນ້ຳປາເນາະ, ແລ້ວກໍໝາກນາວ. ທອມປຸງແຕ່ສ່ຳນີ້ເດີທຸກຄົນ, ເພາະວ່າທອມບໍ່ກິນເຜັດນະ. ແລ້ວກໍຢ່າງອີກຢ່າງໜຶ່ງ ໃສ່ເປັນຊອດໝາກພິກນຳ. ສ່ຳນີ້ທອມກໍວ່າແຊບແລ້ວໃດ໋, ແຕ່ວ່າບໍ່ຮູ້ວ່າຄົນອື່ນມັກກິນແບບໃດເນາະ. ເຮົາກໍຈະປຸງຕາມລົດຊາດທີ່ເຮົາມັກ. ທອມຈະບໍ່ເຕີມພິກ ຫຼືວ່າພິກປົ່ນ ພິກຂົ້ວ ແມ່ນຫຍັງກໍບໍ່ເຕີມເດີທຸກຄົນ. ແຕ່ວ່າຢູ່ຮ້ານນີ້ເຂົາເຈົ້າຈະມີອັນ ແມ່ນຫຍັງເກາະ ເຂົາເຈົ້າເອີ້ນວ່ານ້ຳພິກຄຽບໝູເນາະ. ແມ່ນ ອັນນັ້ນໃຫ້ນຳໄດ້, ແຕ່ວ່າທອມລືມຖ່າຍໃຫ້ເບິ່ງ. ທອມກໍກິນແຕ່ຜັກດອງກັບອັນນີ້ເນາະ, ແຊບກໍທຸກຄົນ. ມັນຈະມີເປັນແຕງກວາ ແລ້ວກໍກັບແຄຣອດນະ, ເຮົາກິນກັບເຂົ້າຊອຍ. ທຳອິດຄິດວ່າມັນຈະບໍ່ເຂົ້າກັນໃດ໋, ແຕ່ວ່າກິນໄປກິນມາ ເຂົ້າກັນເສີຍ. ປົກກະຕິຫັ້ນນະ ຮ້ານນີ້ໜ້າຈະຄົນຫຼາຍເດ້ທຸກຄົນ, ເພາະວ່າອາຫານກະແຊບ ບັນຍາກາດກະດີ. ແຕ່ວ່າທອມມາຈະເປັນຕອນເຊົ້າໂພດນະ, ຄົນໜ້າຈະຍັງບໍ່ທັນໄດ້ມາ. ແລະເຮົາຈະມາຣີວິວໃຫ້ເບິ່ງຜັກເນາະ. ອັນນີ້ຈະເປັນອັນຜັກເຂົາເຈົ້າເອົາໃຫ້ສະອອນແທ້ສະອອນວ່າ, ແລ້ວກໍຊິກເນເຈີຂອງຫຼວງພະບາງເນາະ. ຜັກອັນນີ້ເຂົາເຈົ້າຈະມັດໄວ້ໜ້ອຍໆ, ທອມກໍບໍ່ຮູ້ວ່າເຂົາເຈົ້າມັດໄວ້ເຮັດຫຍັງ ເພາະວ່າມັນກໍເປັນແຕ່ຍອດດຽວຊີ້ນະ. ແຕ່ວ່າທອມບໍ່ກິນຜັກໃດ໋, ມາຣີວິວໃຫ້ເບິ່ງຊື່ໆ. ແລະຫຼັງຈາກນັ້ນເນາະ ເຮົາກໍມາຈິບກິນນ້ຳຂີງທີ່ເຂົາເຈົ້າເອົາໃຫ້, ຄືແຊບກວ່າທຸກຄົນ. ມັນຫອມ ມັນຊຸ່ມຄໍນະ. ໂດຍລວມຖືວ່າແຊບ. ສຳລັບໃຜທີ່ມາຫຼວງພະບາງແລ້ວຢາກມາກິນອາຫານເຊົ້າ, ລອງມາກິນຮ້ານນີ້ເບິ່ງເດີ.